ພອນປະເສີດ ຄວດທີ 1 ຈັດປະກວດຮູບແຕ້ມສະຫຼອງ 75 ປີ ສາຍພົວພັນການທູດລາວໄທ. ສະໜັບສະໜູນໂດຍ ທະນາຄານອິນໂດຈີນ. ເນື່ອງໃນໂອກາດສະເຫຼີມສະຫຼອງຄົບຮອບ 75 ປີ ສາຍພົວພັນລາວໄທ ໄດ້ມີການຈັດປະກວດຮູບແຕ້ມຂຶ້ນ, ໃນນັ້ນແບ່ງອອກເປັນສາມກຸ່ມຄື ກຸ່ມນັກຮຽນຊັ້ນປະຖົມສຶກສາ ແຕ່ ປ.3 ຫາ ປ.5, ກຸ່ມມັດທະຍົມສຶກສາ ມ.1 ຫາ ມ.7 ແລະ ກຸ່ມປະຊາຊົນທົ່ວໄປ ອາຍຸ 19 ປີຂຶ້ນໄປ, ເຊິ່ງມີຜູ້ສົ່ງເຂົ້າປະກວດ 76 ຜົນງານ, ອີງຕາມການຖະແຫຼງຂ່າວຜົນການປະກວດໃນວັນທີ 5 ພຶດສະພາ 2025 ທີ່ກົງສຸນໃຫຍ່ແຫ່ງລາຊະອານາຈັກໄທ ປະຈຳແຂວງສະຫວັນນະເຂດໃຫ້ຮູ້ວ່າ, ພາຍໃຕ້ໂຄງການປະກວດຮູບພາບຈິດຕະກຳ ສະເຫຼີມສະຫຼອງຄົບຮອບ 75 ປີ ການສະຖາປະນາສາຍພົວພັນທາງການທູດລາວໄທ, ການປະກວດແຕ້ມຮູບແມ່ນໄດ້ກະກຽມມາແຕ່ເດືອນກຸມພາ, ໂດຍທ່ານນາງ ມໍລະກົດ ສີສະຫວັດ ເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳ ສປປ ລາວ ກ່າວວ່າ, ຜ່ານຜົນການໃຫ້ຄະແນນ ກຸ່ມຊັ້ນປະຖົມສຶກສາ ຜູ້ຊະນະເລີດ ໄດ້ທ້າວ ທະລາສອນ ອິນທິສານ ອາຍຸ 11 ປີ, ໂຮງຮຽນປະຖົມຫາດແກ້ວ ນະຄອນຫຼວງວຽງຈັນ, ຊື່ຜົນງານວັດທະນະທຳທີ່ຮຸ່ງເຮືອງຂອງສອງຝັ່ງ ໄດ້ຮັບລາງວັນ 3 ລ້ານກີບ. ຮອງຊະນະເລີດ ນາງ ສິລິຕາ ຊານຸບານ ອາຍຸ 10 ປີ, ໂຮງຮຽນວຽງຈັນພັດທະນາ, ຊື່ຜົນງານມ່ວນແທ້ເດ້ລາວໄທເຮົາ ໄດ້ຮັບລາງວັນ 1 ລ້ານ 8 ແສນກີບ. ຮອງຊະນະເລີດອັນດັບສອງ ນາງ ແກ້ວມະນີໂຊກ ວໍລະວົງ ອາຍຸ 9 ປີ, ໂຮງຮຽນສະຫວ່າງຫຼັກ 3 ແຂວງສະຫວັນນະເຂດ, ຊື່ຜົນງານເອກະລັກດອກໄມ້ປະຈຳຊາດລາວໄທ ໄດ້ຮັບລາງວັນ 1 ລ້ານ 2 ແສນກີບ. ກຸ່ມທີສອງ ຊັ້ນມັດທະຍົມສຶກສາ ລາງວັນຊະນະເລີດ ທ້າວ ວາດສະໜາ ໄຊມົງຄຸນ ອາຍຸ 13 ປີ, ໂຮງຮຽນອອສເຕຣລຽນ ອິນເຕີເນຊັນແນວ ນະຄອນຫຼວງວຽງຈັນ, ຊື່ຜົນງານ 75 ປີແຫ່ງມິດໄມຕີທີ່ງົດງາມ ໄດ້ຮັບລາງວັນເປັນເງິນສົດ 3 ລ້ານກີບ. ຮອງຊະນະເລີດ ນາງ ຄຳພາມີ ວິຈິດ ອາຍຸ 16 ປີ, ໂຮງຮຽນ SOS ແຮງມານໄມເນີ ແຂວງຈຳປາສັກ, ຊື່ຜົນງານມິດຕະພາບລາວໄທ ຜູກພັນຫົວໃຈທີ່ແໜ້ນແຟ້ນຖາວອນ ໄດ້ຮັບລາງວັນ 1 ລ້ານ 8 ແສນກີບ. ຮອງຊະນະເລີດອັນດັບສອງ ນາງ ນິສານີ ທຳໂມທາລາມນິໄລ ອາຍຸ 20 ປີ, ໂຮງຮຽນມັດທະຍົມສຶກສາອຸດົມວິໄລ ແຂວງສະຫວັນນະເຂດ, ຊື່ຜົນງານປະສົມປະສານວັດທະນະທຳລາວໄທ ໄດ້ຮັບລາງວັນ 1 ລ້ານ 2 ແສນກີບ. ກຸ່ມທີສາມ ປະຊາຊົນທົ່ວໄປ ຊະນະເລີດແມ່ນ ທ້າວ ພອນປະເສີດ ແສງມະນີວົງ ອາຍຸ 26 ປີ ຈາກນະຄອນຫຼວງວຽງຈັນ, ຊື່ຜົນງານງາມແທ້ເດບ້ານເຮົາ ໄດ້ຮັບລາງວັນເປັນເງິນສົດ 30 ລ້ານກີບ. ຮອງຊະນະເລີດອັນດັບໜຶ່ງ ທ້າວ ເຂືອບຄຳ ວົງປະທຸມ ອາຍຸ 28 ປີ ນະຄອນຫຼວງວຽງຈັນ, ຊື່ຜົນງານຜູ້ຍິງລາວ ຜູ້ສາວໄທ ໄດ້ຮັບລາງວັນ 18 ລ້ານກີບ. ຮອງຊະນະເລີດອັນດັບສອງ ທ້າວ ແສງມະນີ ພົງມິດພອນ ອາຍຸ 21 ປີ ນະຄອນຫຼວງວຽງຈັນ, ຊື່ຜົນງານສາມັກຄີ ແລະ ຜູກພັນ ໄດ້ຮັບລາງວັນ 12 ລ້ານກີບ. ສຳລັບຜູ້ທີ່ໄດ້ຮັບລາງວັນ ຈະໄດ້ຮັບປີ້ລົດໄຟໄປກັບນະຄອນຫຼວງວຽງຈັນ ກຸງເທບ, ໂດຍກຸ່ມທີໜຶ່ງ ແລະ ກຸ່ມທີສອງ ໄດ້ຮັບລາງວັນລະສາມໃບ ແລະ ກຸ່ມທີສາມ ໄດ້ຮັບລາງວັນລະໜຶ່ງໃບ. ທ້າວ ພອນປະເສີດ ແສງມະນີວົງ ເລົ່າວ່າ ສິ່ງທີ່ຕົນພະຍາຍາມຖ່າຍທອດຜ່ານຜົນງານສິລະປະຂອງຕົນແມ່ນ ຄວາມງົດງາມຂອງສອງຊາດລາວໄທ, ໂດຍສະເພາະແມ່ນວິຖີການດຳລົງຊີວິດຜູ້ຄົນ ແລະ ວັດທະນະທຳ. ພອນປະເສີດໄດ້ຕີໂຈດອອກມາຜ່ານຄວາມຫຼາກຫຼາຍ ແລະ ສິ່ງທີ່ໂດດເດັ່ນຂອງວັດທະນະທຳສອງຊາດ, ການເບິ່ງດ້ວຍສອງມຸມມອງ, ແຕ່ຖ້າເບິ່ງພາບລວມ ເໝືອນການນຳສະເໜີເອກະລັກຂອງສອງຊາດຢູ່ໃນຮູບດຽວ. ຄວາມສວຍງາມໄດ້ຍົກໃຫ້ເຫັນເຖິງພະທາດຫຼວງ, ວັດອະລຸນ, ແມ່ນ້ຳຂອງ, ການຫາປາ, ການສູ່ຂວັນ, ຕ່ຳຫູກ, ເປົ່າແຄນ ແລະ ອື່ນໆ, ໂດຍຜ່ານການແຕ້ມ ຕໍ່ດ້ວຍການຫຍິບປັກດ້ວຍມືທັງໝົດ, ແລ້ວສອດດ້າຍເທື່ອລະເສັ້ນ ແລະ ໄລ່ສີດ້ວຍດ້າຍ, ພ້ອມກັບນຳໃຊ້ເສດຜ້າຂອງກຸ່ມຄົນຊົນເຜົ່າ ແລະ ຊາວບ້ານມາປະກອບໃສ່ຢ່າງລົງໂຕ. ສ່ວນພິທີມອບລາງວັນແມ່ນຈະຈັດຂຶ້ນທີ່ນະຄອນຫຼວງວຽງຈັນ ໃນລະຫວ່າງເດືອນກໍລະກົດ ຫາເດືອນສິງຫາ 2025. ຜ່ອນຄຳກັບໄດນາເພ ຕ້ອງເຮັດແນວໃດ? ດຽວມາເບິ່ງກັນ. ປີໃໝ່ນີ້ໃຜຢາກໄດ້ຄຳ ຈະຊື້ເກັບກະດີ ຈະຊື້ໄປສົມມາຄົນທີ່ທ່ານຮັກກະໄດ້ ຂໍແນະນຳຊື້ຜ່ານໄດນາເພເລີຍ ເພາະບໍ່ຕ້ອງຈ່າຍເຕັມ ກໍໄດ້ຄຳມາໃສ່ແບບນີ້ເລີຍ. ງ່າຍໆ ພຽງແຕ່ເປີດບັນຊີກັບທະນາຄານອິນໂດຈີນ ກໍສາມາດເປີດວົງເງິນໄດນາເພໄດ້ແລ້ວ. ເມື່ອໄດ້ວົງເງິນແລ້ວ ກໍສາມາດນຳໄປໃຊ້ໄດ້ທັນທີ. ເວົ້າເຖິງຄຳແລ້ວ ຄິດວ່າທຸກຄົນໜ້າຈະຄິດເຖິງຄຳພູວົງເປັນອັນດັບແລກຄືກັນບໍ່? ກໍເພາະວ່າ ຄຳພູວົງ ຄຳດີ ຄຳຄຸນນະພາບ ແລະ ການບໍລິການທີ່ມາຈາກໃຈ. ແລະ ທີ່ສຳຄັນ QR ສະແກນຂອງ IB ຄູ ແມ່ນມີຢູ່ຄຳພູວົງທຸກສາຂາເລີຍເດີ້.